ຖ້ວຍຈັກຊາມໄດ້ນີ້ເດ້ ມຸມາຍະເລີຍໃນລົດ. ນີ້ແຫຼະປະເພນີເຮົາ. ເອົາ ຍັດເຂົ້າໄປບາດນີ້ ຍັດເຂົ້າໄປພີ່ນ້ອງ. ຄັກໆ ສຸດແປກເລີຍພີ່ນ້ອງ. ເກີບເກີຍເຄີຍນີ້ມ້ຽນໃສ່ກະສອບບໍ່ມີເລີຍເນາະ ເປັນງານດອງແບບນີ້ເນາະ ນອກຈາກຜູກແຂນບ່າວສາວ. ໄກ່ນີ້ໜ້າຈະປະມານ 30 ໂຕນີ້ແຫຼະພີ່ນ້ອງ ໄກ່. ເພິ່ນກໍມ້ຽນແລ້ວ ມ້ຽນໃຫ້ເຄີຍເດີບັດນີ້ເດີ. ເອົາເນາະພີ່ນ້ອງ ຕອນນີ້ເຮົາກຽມຊິກັບແລ້ວເນາະ. ອັນນີ້ຄືທາງເຄີຍເພິ່ນໃຫ້ທາງພໍ່ເຖົ້າແມ່ເຖົ້າເນາະ ຈຳນວນເງິນ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທັງໃນ ແລະ ຕ່າງປະເທດ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າເນາະ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວຈະພາພໍ່ແມ່ພີ່ນ້ອງ ຫຼືວ່າທ່ານຜູ້ຊົມເນາະ ມາຮັບເບິ່ງຮັບຊົມຮີດຄອງປະເພນີໃນງານແຕ່ງທາງພີ່ນ້ອງຊົນເຜົ່າຕາໂອ້ຍເຮົາຄືເກົ່າເນາະ ຢູ່ໃນເຂດຊົນນະບົດ ສປປ ໃນລາວໃຕ້. ເຮົາໄປເບິ່ງນຳກັນວ່າງານແຕ່ງ ຫຼືວ່າງານດອງ ຫຼືວ່າງານແຕ່ງງານທາງພີ່ນ້ອງຊົນເຜົ່າຕາໂອ້ຍຈະເປັນແບບໃດພີ່ນ້ອງເນາະ, ແຕກຕ່າງກັນແນວໃດລະຫວ່າງເຜົ່າໃຫຍ່ກັບເຜົ່ານ້ອຍເນາະ. ອັນນີ້ຄືເຜົ່ານ້ອຍ ເຜົ່າຕາໂອ້ຍເນາະ. ເຮົາໄປເບິ່ງນຳກັນວ່າແຕ່ລະຂັ້ນຕອນ ເພາະມື້ວານນີ້ທາງພໍ່ເຖົ້າແມ່ເຖົ້າມາກິນດອງຢູ່ທີ່ບ້ານເຈົ້າບ່າວເນາະ ແລະ ມື້ນີ້ໄທເຮົາຈະໄປກິນດອງ ຫຼືວ່າໄປງານແຕ່ງທາງບ້ານພໍ່ແມ່ຂອງເຈົ້າສາວ ຫຼືບ້ານຂອງພໍ່ເຖົ້າແມ່ເຖົ້າເນາະ ເຂົາຈະເອົາຫຍັງໃຫ້ເຮົາກິນ ແລ້ວເຮົາໄປເບິ່ງນຳກັນວ່າພາບລວມໆມັນຈະເປັນແນວໃດພີ່ນ້ອງ ແລ້ວກະຮີດຄອງປະເພນີທາງພີ່ນ້ອງຊົນເຜົ່າຕາໂອ້ຍນີ້ຈະເປັນແນວໃດພີ່ນ້ອງ. ໄປເບິ່ງແຕ່ລະຂັ້ນຕອນເນາະ ບ່າວແກ້ວຈະອັບເດດໃຫ້ທ່ານຜູ້ຊົມໄດ້ເບິ່ງຮັບຊົມນຳກັນເນາະ. ເຊິ່ງຊິເປັນແນວໃດນັ້ນ ໄປເບິ່ງລາຍລະອຽດໃນຄລິບເລີຍພີ່ນ້ອງ ໄປນຳກັນເລີຍ. ເອົາ ພີ່ນ້ອງ ຕອນນີ້ກຳລັງຊິອອກເດີນທາງແລ້ວເນາະ. ນີ້ຈຳພວກເຄື່ອງທີ່ເຮົານຳໄປໃຊ້ເນາະ. ໂອ້ ຈັກຖ້ວຍຈັກຊາມໄດ້ນີ້ເດ້ ມຸມາຍະເລີຍໃນລົດ. ນີ້ແຫຼະປະເພນີເຮົາພີ່ນ້ອງ ກໍໜ້າຈະໃຊ້ຖ້ວຍໃຊ້ຊາມ ຈະມີເງິນສົດອີກໄປໃຫ້ທາງພໍ່ເຖົ້າແມ່ເຖົ້າເນາະ ທີ່ເພິ່ນຍໍໄກ່ ມີເຫຼົ້າໄຮໄກ່ຕົ້ມເພິ່ນໃຫ້ກິນກັນນະ ເອົາເປັນການຕອບແທນໃຫ້ເພິ່ນເລັກໆນ້ອຍໆເນາະ ສ່ຳທີ່ເຮົາມີຄວາມສາມາດຫັ້ນແຫຼະ. ນີ້ເປັນຕາມປະເພນີຂອງເຮົາເລີຍ ຖືວ່າຂາດບໍ່ໄດ້ເລີຍໂຕນີ້ເນາະ ລະຫວ່າງຖ້ວຍກັບກະຊາມກັບໝໍ້ນີ້ເນາະ ຂາດບໍ່ໄດ້. ມື້ນີ້ກໍໄປບໍ່ຫຼາຍດອກພີ່ນ້ອງ ປະມານນີ້ແຫຼະ. ນີ້ ພໍ່ໃຫຍ່ເພິ່ນເນາະ ລົດຄັນດຽວມື້ນີ້ ເດີນທາງລົດຄັນດຽວເດ້ພີ່ນ້ອງເອີຍ. ກຽມອອກເດີນທາງແລ້ວບັດນີ້ ໄປຕິດຕາມໃນຂັ້ນຕອນຕໍ່ໄປນະພີ່ນ້ອງ ຈະເປັນແນວໃດ ວິທີ ປະເພນີ ຫຼືວ່າງານແຕ່ງທາງພີ່ນ້ອງຊົນເຜົ່າຕາໂອ້ຍເຮົາຈະເປັນແນວໃດພີ່ນ້ອງ ຕິດຕາມໃນຂັ້ນຕອນຕໍ່ໄປເລີຍພີ່ນ້ອງ. ເຈົ້າສາວເພິ່ນກໍຖ້າຢູ່ເຮືອນເພິ່ນບໍ່ທັນມາ ຖ້າເຈົ້າບ່າວ ບ່າວເພິ່ນຍັງຄາໄປໄລ່ຄວາຍພີ່ນ້ອງ. ໄປ ທາງບ່າວແກ້ວເລີຍຊິເດີນທາງຂີ່ມໍໄຊໄປເນາະ ໃຫ້ເຂົາຂີ່ລົດໃຫຍ່ໄປພີ່ນ້ອງ. ເອົາລະພີ່ນ້ອງເນາະ ຕອນນີ້ພວກເຮົາມາຮອດຢູ່ທີ່ບ້ານເຈົ້າສາວແລ້ວເນາະ ຄືໝູ່ບ້ານປະສົມພີ່ນ້ອງ ເມືອງຕາໂອ້ຍ ແຂວງສາລະວັນເນາະ. ເຮົາໄປຕິດຕາມຊົມກັນວ່າເຮົາຈະເຂົ້າໄປໃນບ້ານເນາະ ຈາກນີ້ໄປປະມານ 100 ແມັດນີ້ແມ່ນນີ້ເດ້ ເຫັນບໍ່ຫຼັງຄາບ້ານເຂົາເຈົ້ານີ້. ເຮົາຈະເຂົ້າໄປໃນໝູ່ບ້ານນີ້ແຫຼະ ຢູ່ນີ້ແຫຼະ ອັນບ່ອນທີ່ຈຸເຮົາມາກິນດອງຢູ່ນີ້ແຫຼະ. ໄປຕິດຕາມຊົມກັນເລີຍພີ່ນ້ອງ. າງໃດບັດນີ້? ໂອ້ ໂອ້ ເຫັນຈຸດແລ້ວ ເຫັນຈຸດແລ້ວ ພຸ້ນ ຢູ່ລຸ່ມສຸດພຸ້ນ. ວ້າວ ຖືກບໍ່ໄປທາງນີ້? ໂອ້ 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 ດຸງໝອກອະ ດຸງໜ້າ. ນີ້ຈຳນວນໜຶ່ງໄດ້ມາກ່ອນພີ່ນ້ອງ, ອີກຈຳນວນໜຶ່ງຂີ່ລົດໃຫຍ່ນຳຫຼັງເນາະ, ຈະເອົາລົດ ຂີ່ລົດຈັກ. ອັນນີ້ຄືເຮືອນເຈົ້າສາວເພິ່ນເນາະ. ເລາະຖາມຕະພຶດຕະພືໃນບ້ານ ວ່າຢູ່ໃສແທ້ ບໍ່ຮູ້ຈຸດເດ້. ພີ່ນ້ອງເນາະ, ຕອນນີ້ມາຮອດກັນໝົດແລ້ວພີ່ນ້ອງ. ໂອ້ ອັນນີ້ກໍເຕັມລົດຮອນໄດເລີຍພີ່ນ້ອງເນາະ. ນີ້ ຈູງລູກຈູງຫຼານມານຳເດ້ທ່ານຜູ້ຊົມເນາະ. ນີ້ ມື້ນີ້ເປັນມື້ງາມຍາມດີເລີຍພີ່ນ້ອງ, ເປັນມື້ທີ່ວ່າ ເປັນງານທີ່ວ່າເຮົາມີຄວາມສຸກຂະໜາດນັ້ນນີ້. ເພາະວ່າເຮົາມາແລ້ວ ເຮົາມາງານດອງແມ່ນ ເຮົາຈະຕ້ອງມາກິນເນາະ, ຈະຕ້ອງກິນເຫຼົ້າໄຮໄກ່ຕົ້ມຢູ່ແລ້ວພີ່ນ້ອງເນາະ. ໄປຕິດຕາມຂັ້ນຕອນຕໍ່ໄປວ່າຈະໄດ້ເນາະ, ວ່າຊິມີໄກ່ຈັກໂຕພີ່ນ້ອງ, ໄປລຸ້ນນຳກັນເນາະ. ມັນກໍໜ້າຈະປະມານ 20 ຫຼື 30 ໂຕນີ້ແຫຼະພີ່ນ້ອງເນາະ, ບໍ່ເກີນປານນັ້ນດອກ. ເອົາ ຂຶ້ນໄປເທິງເຮືອນບາດນີ້. ເຫັນບໍ່ພີ່ນ້ອງ ເພິ່ນກຽມສອງກະສອບເລີຍເນາະ. ນີ້ ກຽມໄວ້ສອງກະສອບ ເພື່ອໃສ່ເກີບເຂີຍພີ່ນ້ອງເນາະ. ນີ້ ໃສ່ເລີຍ ຮັກສາໄວ້ເນາະ ຢ້ານນັ້ນ ເພາະວ່າໃນງານນີ້ເປັນງານທີ່ວ່າຄົນຫຼາຍທີ່ສຸດພີ່ນ້ອງ, ຈຳເປັນໄດ້ຕ້ອງຮັກສາເກີບເຂີຍໄວ້. ສ່ວນທາງເຂີຍກະຈະມີສິ່ງຕອບແທນເລັກໆນ້ອຍໆຈັ່ງນັ້ນເນາະ, ກໍຄືສຳຄັນທີ່ສຸດກໍແມ່ນເງິນຫັ້ນແຫຼະພີ່ນ້ອງ. ກໍປະມານ 10-20 ພັນນີ້ແຫຼະ. ນີ້ເຄື່ອງທີ່ເຂີຍເອົາມາໃຫ້ເນາະ, ເປັນເຄື່ອງທີ່ເຂີຍມາໃຫ້ ຢູ່ໃນຖອກ ອັນໃນໝໍ້ມັນຖ້ວຍເນາະພີ່ນ້ອງເນາະ, ມີຖ້ວຍມີຊາມ ຈັ່ງມີເງິນສົດອີກ. ເອົາ ຍັດເຂົ້າໄປບາດນີ້ ຍັດເຂົ້າໄປພີ່ນ້ອງ. ຄັກໆ ສຸດແປກເລີຍພີ່ນ້ອງ, ບໍ່ເຄີຍມີເນາະ ຢູ່ໃສວ່າຊິເອົາເກີບເຂີຍນີ້ມ້ຽນໃສ່ກະສອບ ບໍ່ມີເລີຍເນາະ. ເປັນງານດອງແບບນີ້ເນາະ, ນອກຈາກຊົນເຜົ່າຕາໂອ້ຍຈັ່ງຊິມີພີ່ນ້ອງ. ອັນນີ້ຄືນ້ອງໆເພິ່ນທີ່ມາຮັບໃຊ້ເນາະ, ຮັບໃຊ້ໃນງານນີ້ແຫຼະ. ເພິ່ນມາເຮັດກິນເຮັດຢາກ ແລ້ວກະມາຍິນເຫຼົ້າຍິນເບຍໃຫ້ທາງເຂີຍເພິ່ນກິນເນາະ ຫຼືວ່າຈຸຢາຈຸຫຍັງເນາະ. ສ່ວນທາງເຂີຍແມ່ນຕ້ອງໄດ້ມີຄ່າຕອບແທນໃຫ້ເພິ່ນ ກໍຄືເປັນເງິນຫັ້ນແຫຼະພີ່ນ້ອງ 10-20 ພັນ ອີງຕາມຜູ້ມີເນາະ. ຈຸນັ້ນຢ້ານແຫຼະ ຢ້ານເຂົາເກັບເກີບແຫຼະ ບໍ່ກ້າມາເລີຍ. ອັນຈຸແມ່ບ້ານເພິ່ນ ກໍຄືທາງຜູ້ຍິງທີ່ມານຳເຮົາ ຕ້ອງຂຶ້ນໄປທາງນັ້ນເນາະ, ທາງອີຫຍັງເອີ້ນວ່າເຮືອນໄຟເນາະ. ສ່ວນຜູ້ຊາຍກົກເຫຼົ່າເຖົ້າແກ່ ແມ່ນຂຶ້ນທາງນີ້ເນາະ ທາງເຮືອນໃຫຍ່ພີ່ນ້ອງ. ໂດນເກັບແລ້ວບັດນີ້. ທະຫານກອງຫຼອນກໍມານຳເດ້ບັດນີ້ເດ້. ນັ້ນ ເກັບໄວ້ແລ້ວ. ໄປ ທີ່ເຮົາບັດນີ້. ຂ້ອຍເກັບເອງເດີ ເກີບຂ້ອຍເດີ ບໍ່ເກັບເດີ. ແໝ ເກັບເບິ່ງຫຼາຍປານໃດເກີບ. ນັ້ນ ເຕັມກະສອບເລີຍພີ່ນ້ອງ. ເອົາໄປ ເປັນບັນຍາກາດປະມານນີ້ເລີຍພີ່ນ້ອງ. ໂອ້ ເປັນການຕ້ອນຮັບ. ນ້ຳໃສຂະໜາດຕ້ອນຮັບ. ພີ່ນ້ອງ ຕອນນີ້ກຽມຜູກແຂນໃຫ້ທາງເຈົ້າບ່າວເຈົ້າສາວ ເພິ່ນເຮັດເປັນງານຜູກແຂນເລັກນ້ອຍດອກ ເບິ່ງພາຂວັນເອົາກໍຮູ້ແລ້ວວ່າເປັນຫຍັງ. ອັນນີ້ຄືເຈົ້າສາວເນາະ ເສື້ອດຳ ເຈົ້າສາວເນາະ ແຕ່ບໍ່ມີຊຸດເລີຍນະ. ທາງໃດລະເຈົ້າບ່າວ? ນີ້ເຈົ້າບ່າວເຫັນບໍ່? ອັນນີ້ເຂົາເອີ້ນວ່າງານນ້ອຍໆ ແຕ່ວ່າມີຄວາມອົບອຸ່ນນະພີ່ນ້ອງເນາະ. ເຮັດຕາມຮີດຄອງປະເພນີເພິ່ນຄືກັນເນາະ ເຮັດຕາມຖານະຕາມມີພີ່ນ້ອງ. ໂອ້ ເພິ່ນກໍເຂົ້າໃຈຜິດເນາະ. ອັນນີ້ຄືທາງເຈົ້າສາວກັບເຈົ້າບ່າວເພິ່ນຜູກໃຫ້ຜູ້ເປັນອ້າຍເນາະ. ອັນນີ້ເພິ່ນເອີ້ນລຸງເນາະ ເພາະເພິ່ນເປັນອ້າຍແຫຼະ. ທາງນີ້ຈະຕ້ອງໄດ້ຜູກແຂນເອີ້ນຂວັນເພິ່ນເນາະ ເພາະເພິ່ນເປັນອ້າຍແລ້ວ ເພິ່ນຍັງບໍ່ທັນໄດ້ເອົາເມຍ ທັນໄດ້ສ້າງຄອບຄົວ. ແຕ່ວ່າຜູ້ເປັນນ້ອງນີ້ສ້າງກ່ອນ ເອີ້ນວ່າອີ່ຫຍັງແຫຼະ ເຂົາເຈົ້າເອີ້ນວ່າລື່ນອ້າຍເນາະ. ຈຳເປັນທາງນ້ອງຕ້ອງໄດ້ສົມມາເພິ່ນເນາະ ສົມມາກໍຄືຜູກແຂນໃຫ້ເພິ່ນ ເພາະເພິ່ນເປັນລຸງ ເພິ່ນເປັນອ້າຍເນາະ. ແຕ່ວ່າທາງນີ້ກໍເອີ້ນລຸງ ສົມມາເພິ່ນ ຜູກແຂນເຈົ້າບ່າວເຈົ້າສາວນະ ພີ່ນ້ອງເຂົ້າໃຈຜິດເນາະ. ເອົາເລີຍ ຜູກແຂນບ່າວສາວ. ພີ່ນ້ອງ ອັນນີ້ຄືລາວໄຮ່ໄກ່ຕົ້ມມາຮອດແລ້ວນະ. ປົກກະຕິແມ່ນເຂົາເຈົ້າຈະເອົາລາວໄຮ່ ແຕ່ດຽວນີ້ເຂົາເຈົ້າເອົາເບຍແທນລາວໄຮ່ເນາະ. ຄືວ່າບໍ່ໄດ້ເຮັດລາວໄຮ່ ເລີຍກໍເລີຍເອົາເບຍມາທົດແທນເປັນລາວໄຮ່ເນາະ. ສ່ວນໄກ່ແມ່ນໄກ່ຕົ້ມຍັງຄືເກົ່າພີ່ນ້ອງ ຈະມີກ້ວຍ ມີໄກ່ຕົ້ມ ແລ້ວກໍມີເຫຼົ້າຂາວເນາະ. ອັນນີ້ແຫຼະຮີດຄອງປະເພນີທາງພີ່ນ້ອງຊົນເຜົ່າເຮົາ ເປັນຮີດດັ່ງເດີມເລີຍ ໃນເວລາທີ່ວ່າງານດອງ ຫຼືວ່າງານແຕ່ງຕ່າງໆເນາະ ທີ່ວ່າເປັນລູກສ້າງຄອບສ້າງຄົວ ລູກສາວ ຫຼືລູກຊາຍເອົາຜົວເນາະ ເອົາເມຍເນາະ. ເປັນປະເພນີຂອງບ້ານເຮົາເລີຍພີ່ນ້ອງ. ໄກ່ນີ້ໜ້າຈະປະມານ 30 ໂຕນີ້ແຫຼະພີ່ນ້ອງ ໄກ່ຕົ້ມສຸກຮຽບຮ້ອຍ ມີແຕ່ວ່າເຮົາກິນເລີຍຈັ່ງໃດເນາະ. ເບຍ ສອງ ສີ່ ຫ້າ ແກັດ ແກັດ ສອງ ສີ່ ຫ້າ ເບຍຫ້າແກັດ. ສ່ວນເຫຼົ້າແມ່ນກະຕຸກໜຶ່ງເລີຍ ຕຸກໃຫຍ່ ຕຸກ 30 ລິດ ພີ່ນ້ອງເອີຍເນາະ. ກ້ວຍນີ້ແຊບຂະໜາດ ພີ່ນ້ອງເອີຍເນາະ. ໄປ ໂອ້ ມີເຄື່ອງ ເຄື່ອງກໍຈະບໍ່ເຄີຍພີ່ນ້ອງ. ສຳລັບອັນນີ້ແມ່ນເສື້ອນອນໃຫ້ເຂີຍເນາະ ໃຫ້ເຂີຍ ເສື້ອນອນ ຈະໄດ້ມີຜ້າຫົ່ມ ມີໝອນພີ່ນ້ອງເນາະ. ທາງເຖົ້າແມ່ເຖົ້າຈະຕ້ອງມອບເປັນເຄື່ອງນຸ່ງ ເປັນຊຸດເນາະ ເປັນສົ້ງ ເປັນເສື້ອ ເປັນເສື້ອນອນ ແລ້ວກະເປັນຜ້າຫົ່ມ ເປັນໝອນພີ່ນ້ອງເນາະ. ສ່ວນທາງເຂີຍນີ້ຈະມອບໃຫ້ທາງພໍ່ເຖົ້າແມ່ເຖົ້ານີ້ຈະເປັນຖ້ວຍ ເປັນເງິນສົດພີ່ນ້ອງ ອີງຕາມມີເນາະ ອີງຕາມໄດ້ເນາະ. ອັນນີ້ບໍ່ຄາດໝາຍວ່າຈະອີງຕາມພີ່ນ້ອງ ບໍ່ມີຄາດກະເລີຍວ່າຊິໄດ້ເທົ່າໃດ ອີງຕາມມີເນາະ. ອັນນີ້ຄືກັນ ເຄື່ອງອີງຕາມເຂົາມີ ໃຫ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງ. ຍັງບໍ່ໝົດເນາະ. ຖືວ່າຫຼາຍຊຸດເດີພີ່ນ້ອງ. ຍັງອີກເດ້ນີ້ ໝົດແລ້ວບໍ່? ຍັງອີກບໍ່? ໜ້າຈະແມ່ນໂຕສຸດທ້າຍແລ້ວບໍ່? ນີ້ມີສິ້ນ ມີສິ້ນ ມີເຄື່ອງນຸ່ງເປັນຊຸດ ໃຫ້ທາງເຈົ້າບ່າວ ແລ້ວກໍໃຫ້ທາງ ພໍ່ແມ່ຂອງເຈົ້າບ່າວເນາະ. ມີສາດ ໂອ້ ໄປຊື້ສາດມາຕະຫຼາດ ຈາກຕະຫຼາດມາພີ່ນ້ອງ ເບິດຫຼາຍແສນເຕີບເດ້ ເບິດຫຼາຍລ້ານເຕີບເບິດນີ້ນະ. ມອບເຄື່ອງແຫຼະ ມອບ ຈຳເຄື່ອງພວກນີ້ແຫຼະ ບໍ່ວ່າຈະເປັນທັງເຫຼົ້າ ທັງເບຍ ທັງໄກ່ ທຸກສິ່ງຢ່າງທີ່ເອົາອອກມານີ້ເນາະ ເຂົາເຈົ້າຈະມອບໃຫ້ທາງເຂີຍເນາະ. ສອງ ອັນນີ້ຄືເປັນຜູ້ຕົວແທນທາງພໍ່ເຖົ້າແມ່ເຖົ້າເພິ່ນເນາະ ເປັນຕົວແທນຜູ້ເວົ້າຜູ້ວ່າໃຫ້ມອບໃຫ້ທາງເຂີຍເນາະ ໄດ້ກິນມື້ນີ້. ຫຼັງຈາກເຮົາກິນແລ້ວ ຈັ່ງເຮົາກໍຊິກັບເນາະ. ຊິເອົາເຄື່ອງໄປມ້ຽນຢູ່ລົດເນາະ ບັດນີ້ເນາະ ຜູ້ຮັບໃຊ້ເພິ່ນມ້ຽນແຖວມາເອົາເຄື່ອງແລ້ວບັດນີ້. ເອົາເຄື່ອງໄປມ້ຽນແລ້ວ ມ້ຽນໃຫ້ເຂີຍເດີບັດນີ້ເດີ. ຫຼີກທາງໃຫ້ເພິ່ນແດ່ ຫຼີກທາງໃຫ້ເພິ່ນແດ່ ເພິ່ນຊິລົງຫັ້ນນະ. ນີ້ ມ້ຽນຢູ່ລົດເລີຍພີ່ນ້ອງ. ອັນນີ້ແຫຼະເຂົາເອີ້ນວ່າ ມາຮັບໃຊ້ຢູ່ເຮືອນພີ່ນ້ອງເນາະ ຈະຕ້ອງໄດ້ເອົາເຄື່ອງເອົາຂອງຂຶ້ນລົດ ເພາະເຂີຍນີ້ມີແຕ່ນັ່ງກິນໂລດເດ້ພີ່ນ້ອງເອີຍເນາະ ເຂີຍນີ້ນັ່ງກິນເລີຍ. ເຂົ້າຕົ້ມ. ຂີ້ດື້ແທ້ໆວະ. ຮຽບຮ້ອຍພີ່ນ້ອງ. ອ້າວ ຊ່າງມືອ່ອນມາແລ້ວບັດນີ້ພີ່ນ້ອງ ເຫັນບໍ່? ຊ່າງມືອ່ອນມາຍິນເຫຼົ້າແລ້ວບັດນີ້ ໃຫ້ເຂີຍແລ້ວ. ອ້າວ ບັດນີ້ກຽມເດີເຂີຍເດີ ກຽມເງິນເດີ ນີ້ເດີ. ຮັບໃຊ້ທາງນີ້ສຳຄັນຂະໜາດພີ່ນ້ອງເນາະ. ການແຕ່ງທາງນີ້ຈະຕ້ອງມີສາວໆມາຍິນເຫຼົ້າຍິນເບຍເນາະ ຕາມປະເພນີເຂົາເຈົ້າເລີຍເນາະ ຕາມປະເພນີທີ່ເຄີຍນຳໃຊ້ເລີຍ ຂາດບໍ່ໄດ້ເລີຍນະພີ່ນ້ອງ. ຫຼັງຈາກຍິນເຫຼົ້າຍິນເບຍແລ້ວ ເພິ່ນຈະຈຸຢາໃຫ້ສູບອີກເທື່ອໜຶ່ງພີ່ນ້ອງເນາະ. ນີ້ຊຸດແດງອອງຕອງ ນີ້ ມານັ່ງທາງໃດບັດນີ້ ເອົ້າ ພີ່ ທາງພີ່ນັ່ງເລີຍນີ້ ນັ່ງຢູ່ກາງເລີຍກໍໄດ້. ເອີ ມາເລີຍ. ມາປຶບຈັດປຶບເລີຍພີ່ນ້ອງ. ພໍດີແລ້ວ. ໂອເຄ ສອງຄົນພີ່ນ້ອງເນາະ. ນ້ຳໃສ ຕ້ອນຮັບນ້ຳໃສເລີຍບັດນີ້. ເອີ ທຳມະດາ ຈອກໜຶ່ງເນາະ ຕາມປະເພນີເນາະ ຖືວ່າເຮົາກະລຳບໍ່ໄດ້ພີ່ນ້ອງ ຄັນບໍ່ກິນກະຕ້ອງກິນຈອກໜຶ່ງເພິ່ນ. ເຈັບ ສັກໜາມັກເຈັບ. ມາເຫັນແລ້ວພີ່ນ້ອງ ກິນເຫຼົ້າແລ້ວບັດນີ້ ສາມຄົນ ຍັງຫຼາຍຄົນເດ້ພີ່ນ້ອງເນາະ. ພີ່ນ້ອງເອີຍເນາະ ອາຫານພ້ອມເສີບແລ້ວບັດນີ້ ຫຼັງຈາກທີ່ເພິ່ນເອົາໄປສຸບເນາະ ເປັນອາຫານຮຽບຮ້ອຍ ບັດນີ້ທາງໄທເຮົາຈະແບ່ງເປັນພາເຂົ້າເລີຍເນາະ ແລະຈະຢາຍເປັນພາເຂົ້າມາ ກິນເຂົ້າເບິດນຳກັນເລີຍເນາະ ໃນຕອນນີ້. ທີ່ນີ້ເຫັນເປັນໂຕຢູ່ ທີ່ນີ້ນີ້ຖືວ່າສຳເລັດຮູບແລ້ວ ໃສ່ເກືອເປັນນົວສຸກເນາະ ມີແຕ່ວ່າກຽມຮັບປະທານເລີຍເນາະທ່ານຜູ້ຊົມເນາະ. ໃສ່ແຊບໆ ແບ່ງໆ ບັດນີ້ ມີການແບ່ງແລ້ວເດີ ບັດນີ້ເດີ ແບ່ງໃຫ້ແຂກທີ່ມານຳກັນເນາະ ບໍ່ວ່າຈະເປັນທາງຍາດຕິພີ່ນ້ອງ ທາງເຈົ້າບ່າວເພິ່ນເນາະ ທີ່ໄດ້ມາ ກໍຖືວ່າເບິດບ້ານແລ້ວນະ ມານຳກັນເນາະ ໄດ້ແບ່ງເປັນພາເຂົ້າກິນນຳກັນເນາະ. ເພິ່ນຈະບໍ່ໄດ້ຍໍເປັນໂຕເນາະ ສ່ວນເຂີຍມັນຈະຍໍເປັນໂຕ ເພິ່ນເອົາມາຍໍຢູ່ເຮືອນເນາະ. ເຮົາກໍພາວເມືອ ຢ້ານຝົນຕົກ ເພາະວ່າມັນໄກຈາກຕົວເມືອງຫຼາຍ ເປັນເສັ້ນທາງດິນແດງ ກໍເລີຍພາວກິນ ແລ້ວກໍພາວເມືອ ພີ່ນ້ອງເນາະ. ເຂົ້າ ໃສ່ຕິບເຂົ້າຢ່າງດີພີ່ນ້ອງ. ແບ່ງໃຫ້ທາງຝ່າຍຍິງພຸ້ນແຫຼະ ຢູ່ທາງເຮືອນຄົວເນາະ. ຝ່າຍຍິງກິນທາງນັ້ນ ອັນນີ້ແມ່ນທາງທີມງານຂອງຜູ້ຊາຍມາກິນຢູ່ນີ້. ເອົາແບກເອົາໃຈໄປກ່ອນ ໝົດແອບນ້ຳຈ້າ ທຸກແອບນ້ອຍ ໂອ້ຍໂຍຈ້າ ຈ້າ ແລ້ວມັນກໍຈ້າ ໃຊ່ ຈ້າ ຈ້າ ຈ້າໄວ້ ໄປຢູ່ກ່ອນ ໂຍຊູລົດ ແກ ລະເບີດຕົວກະດຽນ ອັນທີ່ຄັບແຄບພີ່ນ້ອງເອີຍ ກິນຕຳໃດໃສ່ຕຳນີ້ນະນີ້ ຄັບແຄບຂະໜາດພີ່ນ້ອງ. ຈະເປັນໄດ້ບັດນີ້ເດ້ ເຫັນບໍ່? ຈັດພາເຂົ້າໃນນີ້ເລີຍນີ້. ໄດ້ແລ້ວ ໄດ້ແລ້ວ ທ່ານ ໄດ້ແລ້ວ. ເຮັດໄດ້ສະຖານທີ່ຄັບແຄບພີ່ນ້ອງ ພາໜຶ່ງ ພໍກິນເລີຍເດ້ບັດນີ້ເດ້. ເອົາພັກກ່ອນ ພັກກ່ອນ ກິນເຂົ້າກ່ອນ ກິນເຂົ້າແລ້ວຈັ່ງມາຍິນອີກ. ກິນເລີຍໄດ໋ ກັນເອງເລີຍໄດ໋ ມັນບໍ່ມີທີ່ເສີບແລ້ວເດນີ້ ມັນເນື້ອທີ່ມັນຄັບແຄບເຮັດແນວໃດ ກິນແນວນີ້ແຫຼະພີ່ນ້ອງ. ອໍ ແຊບຄັກບາດນີ້ ແຊບຄັກບາດນີ້ ແຊບຄັກ ແຊບ ບໍ່ ທາງນີ້ເບິ່ງ ເບິ່ງທາງນີ້ ມັນບໍ່ມີບ່ອນກິນເດ້ພີ່ນ້ອງ ມັນຄັບເດ້ ກິນຢູ່ເຈເລີຍເດ້ນີ້. ເອົາ ເອົາ ບັດນີ້ເຮັດພີ່ນ້ອງ ຢຸດ ຢຸດ ຢຸດກ່ອນເດີ ແອລກໍຮໍເດີ ເອົາອັນນັ້ນກ່ອນ ກິນເຂົ້າກ່ອນພີ່ນ້ອງ ກິນເຂົ້າກ່ອນ ກິນເຂົ້າແລ້ວຈັ່ງມາຕໍ່ເນາະ. ເອົາ ເຮົາກໍຢາກຄືກັນເດ້ບັດນີ້ເດ້ພີ່ນ້ອງ. ມາໄດ້ກິນເຂົ້ານຳກັນໄດ້ບັດນີ້ເດ້. ຫິວຂະໜາດນັ້ນ ຈັກຫິວມາແຕ່ໃສພີ່ນ້ອງ. ນີ້ ພີ່ເຈນີ້ຄືກັນນີ້ ຫິວອີ່ຫຼີ ຈັກຫິວມາແຕ່ໃສ. ຕອນນີ້ກະເອົາຂະໜາດເລີຍ. ກິນເຂົ້າກ່ອນພີ່ນ້ອງ. ບັດນີ້ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ເພິ່ນກະມາຮັບໃຊ້ຄືເກົ່າເນາະ ຮັບໃຊ້ເຄີຍຄືເກົ່າພີ່ນ້ອງ. ມາເບິ່ງໃໝ່ ມາເບິ່ງໃໝ່ ຮະ ຮະ ມາເບິ່ງໃໝ່ ມາເບິ່ງໃໝ່ ຕາເດ້ ຂີ້ອາຍເນາະ. Nya rơmă đung na. Rơmă nya đung na. ເອົາເນາະພີ່ນ້ອງ ຕອນນີ້ເຮົາກຽມຊິກັບແລ້ວເນາະ. ອັນນີ້ຄືທາງເຂີຍເພິ່ນໃຫ້ທາງພໍ່ເຖົ້າແມ່ເຖົ້າເນາະ ຈຳນວນເງິນ 30 ລ້ານເນາະ 35 ລ້ານເນາະ ກັບຖ້ວຍອີກຈຳນວນໜຶ່ງພີ່ນ້ອງ. ຖ້ວຍເນາະ ມີຖ້ວຍ ມີຊາມ ຊາມກໍຫຼາຍໃບເນາະ. ຫຼັງຈາກນີ້ແມ່ນພວກເຮົາຊິເດີນທາງກັບເນາະ. ອັນນີ້ເປັນຂັ້ນຕອນສຸດທ້າຍເລີຍ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິມອບຕົວນີ້ຄືນເນາະ. ທຳອິດແມ່ນທາງພໍ່ເຖົ້າແມ່ເຖົ້າມອບໃຫ້ເປັນເສື່ອ ເປັນໝອນ ເປັນຜ້າຫົ່ມ ເປັນສາດເນາະ ມອບໃຫ້ທາງເຂີຍ. ບາດນີ້ທາງເຂີຍກໍຈະມອບໃຫ້ເພິ່ນ ຈະມີໝໍ້ ມີຊາມ ມີຖ້ວຍ ມີເງິນສົດພ້ອມເນາະ. ເງິນສົດກໍບໍ່ຫຼາຍດອກ ອີງຕາມຖານະລະພີ່ນ້ອງ ປະມານ 4-5 ລ້ານນີ້ແຫຼະ ກໍປະມານນີ້ເນາະ. ເປັນຂັ້ນຕອນສຸດທ້າຍ ຫຼັງຈາກນີ້ເຮົາຊິກັບເນາະ ຫຼັງຈາກເພິ່ນຮັບຕົວນີ້ແຫຼະ ເຮົາກໍຊິເດີນທາງກັບ ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວກໍປະມານນີ້ເນາະ. ນີ້ຄືວິທີຮີດຄອງປະເພນີງານແຕ່ງ ຫຼືວ່າງານດອງ ງານແຕ່ງງານທາງເຂດຊົນນະບົດຂອງພີ່ນ້ອງຊົນເຜົ່າຕາໂອ້ຍທາງ ສປປ ລາວໃຕ້ເຮົາເນາະ. ປະມານນີ້ ຈັກໜ້ອຍເຮົາຊິກັບ ຈັກໜ້ອຍແຫຼະ ທາງບ່າວແກ້ວຊິປິດຄລິບຢູ່ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະເນາະ. ກໍປະມານນີ້ພີ່ນ້ອງ.